ໂອ້ ແມ່ຕົ້ມຊຸບເນາະນີ້ເນາະ. ຊຸບ ນີ້ພີ່ນ້ອງ ເມນູ ໂອ້ ໝາກຫຸ່ງອີກ. ທັງໝາກຫຸ່ງທັງກົບ ໝາກຫຸ່ງກົບພ້ອມບາດນີ້. ບໍ່ ເອົາໄວ້ໃຫ້ພໍ່ແດ່ເດີ ພໍ່ເປັນໄຂ້ຫັ້ນ. ໂດຍ ໂດຍ ຢາກໃຫ້ເອົາໄວ້ໃຫ້ພໍ່ເພິ່ນແດ່ເນາະ ພໍໄດ້ກິນເຂົ້າແລ້ວກໍກິນຢາເນາະ. ແມ່ນຫັ້ນລະ ແມ່ເພິ່ນຊິແບ່ງໝາກຫຸ່ງພ້ອມ. ໝາກຫຸ່ງກໍໃຫ້ ໝາກຫຸ່ງກໍໃຫ້ ກົບກໍໃຫ້. ເຮົາກໍຊິໃຫ້ແມ່ເພິ່ນອວຍພອນໃຫ້ເອື້ອຍເພິ່ນຈາກ USA ອວຍພອນເປັນບໍ່ແມ່? ບໍ່ເປັນລູກ ບໍ່ເປັນເນາະ ອວຍພອນບໍ່ເປັນ ເປັນເວົ້າຕາມລູກເດີ. ຊິໃຫ້ແມ່ເພິ່ນອວຍພອນໃຫ້ເອື້ອຍໃຫຍ່ເພິ່ນເນາະ ຄືວ່າຜູ້ໃຫຍ່ໃຈດີທາງ USA ເນາະ. ເຂົາກໍດີໃຈແຮງເລີຍທຸກຄົນເອີຍ. ໂດຍ ໂດຍ ຂອບໃຈຫຼາຍໆ. ເອົາ ນົບແມ່. ນົບ ເດີ ອັນອວຍພອນໃຫ້ເພິ່ນເດີ. ໂດຍ ສາທຸເດີ ສາທຸເດີ ລູກຜູ້ຢູ່ USA ລູກຜູ້ຢູ່ USA ຂໍໃຫ້ເຈົ້າຢູ່ດີມີແຮງ ຂໍໃຫ້ເຈົ້າຢູ່ດີມີແຮງ ອາຍຸໝັ້ນຂວັນຍືນ ອາຍຸເຈົ້າໝັ້ນຍືນ ຄວາມເຈັບຢ່າສູ່ໄດ້ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ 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 ສາເນາະ. ໂດຍ ໂດຍ ສາທຸເດີເອີຍເດີ ເຈົ້າປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດ ໃຫ້ປາກົດໃນເມືອງຄົນ ຢ່າທຸກຈົນດອກເງິນໃຊ້ ແພສະໄບຫຼືສ້ອຍ ເນັ້ນພອຍຫ້ອຍສັງເດີເອີຍເດີ ມະໂນໃນໃຈຫວັງ ຢາກໄດ້ຫຍັງກໍໃຫ້ໄດ້ດັ່ງລົ້ນ ຢ່າຈົນໃຫ້ສູ່ແນວ ປາດຖະໜາເອົາແກ້ວ ໝາກສິ່ງໂພນິພານ ຢາກໄດ້ຍານກິໂລ ສີ່ໂລກຸດຕະລະເກົ້າ ຄິດຢາກເອົາດວງແກ້ວ ສັບພັນຍູໃຫ້ໄດ້ງ່າຍເດີເອີຍເດີ ໃຫ້ໄດ້ເງິນຫຼາຍໆ ຍາມຈະຈັບຈ່າຍໃຊ້ ກຳໄລນັ້ນໃຫ້ຮັ່ງມີ ສາ ກາບສະຫວັດດີ ແລະ ສະບາຍດີພໍ່ໆແມ່ໆ FC ທຸກໆທ່ານເນາະ ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງບ່າວຫຼ້ານ້ອຍຄືເກົ່າພີ່ນ້ອງ. ມື້ນີ້ກະຝົນຕົກພີ່ນ້ອງ ບ່າວຫຼ້ານ້ອຍກະຍັງຢູ່ໃນເຮືອນແມ່ຕາງອບເນາະ ຫຼືວ່າເຮືອນແມ່ແສງພໍ່ດົມເນາະ. ວັນນີ້ເຮົາຊິພາທຸກຄົນມາອັບເດດເຮືອນເພິ່ນຄືເກົ່າພີ່ນ້ອງເນາະ. ເຮົາຊິພາມາເບິ່ງແມ່ເພິ່ນເຮັດກິນເນາະ. ໂອ້ ແມ່ເຮັດກິນຫຍັງແມ່? ກິນກົບ. ແມ່ຊິເຮັດຫຍັງກໍກິນ? ກິນແກງກົບນີ້ແຫຼະ. ຊິແກງກົບເນາະ. ໂດຍ. ພີ່ນ້ອງ ເຮົາຊິມາເບິ່ງແມ່ເພິ່ນເຮັດກິນແກງກົບເນາະ. ກິນບະ. ຄືຊິແຊບຢູ່ເນາະແມ່ເນາະ. ແຊບແລ້ວລູກເອີຍ. ກົບພໍ່ດົມເນາະ ໄປເຍືອງເນາະ. ເພິ່ນວ່າ ອັນນີ້ກໍນ້ອງໄຂ່ມຸກ ສະບາຍດີເດີ ນ້ອງໄຂ່ມຸກ ສະບາຍດີເດີ. ສະບາຍດີ. ໂດຍ ຍັງຢູ່ໃນເຮືອນໃນຊານເພິ່ນຄືເກົ່າພີ່ນ້ອງ. ຝົນຕົກ ບັນຍາກາດ ປາດໂທ້ ຕອນນີ້ເຮົາກະກຳລັງຖ້າໄມ້ມາສົ່ງເນາະ ກໍຄືບ່າວສັນຍາ ຖິ່ນເມືອງຊົນ ເພິ່ນນັດຜູ້ມາສົ່ງໄມ້ເນາະ. ເຮົາກໍເລີຍໄດ້ຖ້າເບິ່ງ ແລ້ວກະຊິມາກວດສອບເບິ່ງວ່າໄມ້ເປັນແນວໃດແນວໃດ ກະທີ່ຕາມທີ່ສັ່ງກະໄດ້ໂອເຄບໍ່ເນາະ. ຊິມາເບິ່ງກັນ ກະຊິພາແມ່ເພິ່ນເຮັດກິນພ້ອມເນາະ ແມ່ເພິ່ນຊິເຮັດກິນໃຫ້ເບິ່ງພ້ອມເນາະ. ຊິມາຕິດຕາມກັນພີ່ນ້ອງ. ນ້ອງເພິ່ນເອົາຜັກມາໃຫ້ນີ້ ໂອ້ຍ ປຽກໝົດເລີຍພຸ້ນ ປຽກໝົດເລີຍ. ຫຼັງຈາກທີ່ເພິ່ນທຳການລ້າງກົບເປັນທີ່ຮຽບຮ້ອຍເນາະ ເພິ່ນຊິນຳລົງມາໃສ່ໝໍ້ ແມ່ເພິ່ນວ່າຊິແກງກົບເນາະພີ່ນ້ອງ. ໂຕພີ່ນ້ອງນີ້ ໃສ່ຫຍັງນີ້ແມ່ແກງນີ້? ໃສ່ຫົວສີໄຄ ຫົວສີໄຄ ໝາກຂາມ ໝາກຂາມ. ໂດຍ. ກໍຄືຂັ້ນຕອນແລກເນາະພີ່ນ້ອງເນາະ ກໍຄືຊິໃສ່ໝາກຂາມ ແລ້ວກໍຫົວສີໄຄ ເພື່ອ ໂດຍ ດັບກິ່ນຄາວກ່ອນເນາະ. ໂດຍ. ແລ້ວເຮົາຊິມາເບິ່ງກັນຕໍ່ເນາະພີ່ນ້ອງເນາະ ວ່າແກງກົບໃນເທື່ອນີ້ເພິ່ນຊິໃສ່ອີ່ຫຍັງແດ່ເນາະ. ໂດຍ. ລູກກິນ. ໂດຍ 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 ຄືຊິແຊບເນາະແມ່ເນາະ. ແຊບເດີລູກເອີຍ. ອັນນີ້ເຂົ້າທ່ຽງບໍ່? ຊິເຮັດກິນເຂົ້າທ່ຽງບໍ່ນີ້ຮະ? ເຂົ້າທ່ຽງແລ້ວລູກເອີຍ. ແກງກິນເຂົ້າທ່ຽງເນາະພີ່ນ້ອງເນາະ. ໂດຍ. ໂອ້ ສັງກະສີນີ້ເອົາລົງມາແຕ່ພຸ້ນບໍ່? ສັງກະສີເກົ່າ. ສັງກະສີເກົ່າ. ໂດຍ. ກໍຄືມ້າງລົງມາແຕ່ພຸ້ນ. ໂດຍ. ບໍ່ລະ ເຮົາກໍສັງເກດເນາະພີ່ນ້ອງເນາະ. ເຮັດອັນນັ້ນເຮືອນຄົວອີກລູກເອີຍ. ຊິເກາະອອກເຮັດເຮືອນຄົວບໍ່ນັ້ນບໍ່? ໂດຍ. ໂອ້ ຄືເພິ່ນຊິເກາະອອກເຮັດເຮືອນຄົວເນາະ. ໂດຍ. ເຮົາຫາກໍສັງເກດພີ່ນ້ອງ ເຮົາຫາກໍສັງເກດວ່າ ເຮືອນແມ່ເພິ່ນບໍ່ມີສາຍໄຟ ໂດຍ ເຂົ້າເນາະ. ຄົບລູກເອີຍ. ໂດຍ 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 ກໍຍ້ອນວ່າເພິ່ນບໍ່ມີນະພີ່ນ້ອງເນາະ ເຮົາກໍອັບເດດໃຫ້ FC ເບິ່ງໄປເລື້ອຍໆເນາະພີ່ນ້ອງເນາະ. ອະໄລ ໄດ້ຫຍັງອີກມາໃສ່ນະ? ໂອ້ ເພິ່ນໃສ່ໝາກພິກພີ່ນ້ອງນີ້. ໝາກພິກເຮັດແນວໃດຕໍ່ບັດນີ້? ຈີ່ກ່ອນ. ຈີ່ກ່ອນ. ໂດຍ. ໂອ້ ຊິເຮັດແຈ່ວບໍ່? ໂດຍ. ໂອ້ ເພິ່ນຊິເຮັດແຈ່ວພີ່ນ້ອງ. ບ່າວລາວ່າໜ້າຊິເປັນຕົ້ມເນາະ. ໂດຍ. ໜ້າຊິເປັນຕົ້ມ ເພາະວ່າຄັນຈີ່ໝາກພິກແລ້ວເພິ່ນເຮັດແຈ່ວນີ້ກໍໜ້າຊິເປັນຕົ້ມແນ່ນອນ. ໂດຍ. ໂອ້ ພີ່ນ້ອງ ຕົກວາບໆ. ໂດຍ. ຟືນ ໃຜໄປຫາຟືນນີ້? ນ້ອງໄຂ່ມຸກ. ນ້ອງໄຂ່ມຸກບໍ່ໄປຫາຟືນ? ໂດຍ. ໂອ້. ນີ້ເອົາໄປຈວນນະ. ກໍຄືຕອນນີ້ໄມ້ກໍມາສົ່ງເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ກໍຄືເຮົາມາຖ້າເຂົາມາສົ່ງໄມ້ເນາະ. ໂດຍ. ດຽວເຮົາຊິໄປເບິ່ງເຂົາມາສົ່ງໄມ້ຕໍ່ພີ່ນ້ອງ. ໂດຍ. ດຽວເຮົາຊິມາຖ່າຍໄມ້ເນາະ ຊິມາເບິ່ງ ໂດຍ ຂັ້ນຕອນການເຮັດກິນໄມ້ເນາະແມ່ເນາະ. ໂດຍ. ໂດຍ ໂດຍ ໂດຍ. ມາແລ້ວພີ່ນ້ອງ ມາແລ້ວ ລົດເພິ່ນແກ່ໄມ້ມາສົ່ງ ແມ່ແສງພໍ່ດົມມາຮອດແລ້ວເນາະ. ເພິ່ນໃຊ້ສອງຄັນໃນການລຳລຽງເດີພີ່ນ້ອງເດີ. ສົນໃຈບໍ່ລະ? ຮະ? ໂຕນັ້ນເຂົານ້ອງສົນໃຈ. ໂອ້ ອັນນັ້ນເຂົາ 8 ໂຕ. ໂອ້ ໂຕນັ້ນໄປນ້ອງສົນໃຈເນາະ. ໂດຍ. ໂຕນີ້ກະມາຫາແມ່ແສງພໍ່ດົມ. ໂດຍ. ເພາະວ່າເຮົາຊິມຸງນ້ຳມາດົງມາດານໃຫ້ເພິ່ນນີ້ບໍ່ລະ? ບ່ອນນີ້ເນາະ ມື້ອື່ນຊິລຳລຽງສັງກະສີເຂົ້າມາສົ່ງເນາະພີ່ນ້ອງ. ໂອ້ ເພິ່ນໃຊ້ເປັນສອງຄັນ ວ່າຫົນທາງມັນກະຄ່ອນຂ້າງທີ່ຈະລຳບາກແດ່ເນາະ. ໂດຍ. ແມ່ນ ງາມໆ. ໂອ້ ໄມ້ ຮູ້ສຶກວ່າໄມ້ງາມເນາະ. ງາມເນາະ ໄມ້ນີ້ເນາະ. ຄັກເນາະ ລຸ້ນນີ້ເນາະ. ຕອນນີ້ແຫຼະ ເອົາເຂົ້າຕະຫຼາດໃຫ້ເພິ່ນເລີຍ. ຄືເພິ່ນຊິເອົາໄວ້ຢູ່ຕະຫຼາດເນາະ. ໂອ້ຍ 8 ໂຕ ບໍ່ຢາກປະຕາກຝົນທຸກຄົນເອີຍ. ໂດຍ. ປະຕະຫຼາດເພິ່ນຫັ້ນແຫຼະ ມັນດີ ກໍຄືເນາະ ເອົາລົງນີ້ແປດ ແມ່ນບໍ່? ໂດຍ. ແລ້ວກໍໄປຕໍ່ພຸ້ນເນາະ. ໄປຕໍ່ພຸ້ນ. ໂອ້ ແມ່ນໆ. ຕອນນີ້ເພິ່ນກະກຳລັງຊິເອົາລົງເຂົ້າຕະຫຼາດເຮືອນເນາະທຸກຄົນ. ບໍ່ພໍຂ່າວ. ບໍ່ພໍຂ່າວບໍ່? ແມ່ນ ຂ່າວບໍ່ໄດ້ສັ່ງເລີຍ. ໂອ້. ແລ້ວກໍນ້ຳບາດານແມ່ກໍຍັງບໍ່ທັນໄດ້ສັ່ງເທື່ອ ບັດນີ້ສັ່ງເຂົ້າໄປເພິ່ນກໍເຮັດໃຫ້. ກໍຄືຈົບໃນເທື່ອນີ້ເນາະ. ໂດຍ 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 ດີ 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 ເພິ່ນຊິໄດ້ໃຊ້ເນາະ. ໃນລົດກະຈອດເປັນທີ່ຮຽບຮ້ອຍແລ້ວ ເພິ່ນຊິເອົາລົງເຂົ້າໄປທາງໃນນະພີ່ນ້ອງ ເພາະວ່າຝົນຕົກ. ດຶງສູດເອົາທາງເທິງເລີຍບໍ່ໄດ້ບໍ່? ຕ້ອງໄດ້ແກ່ບໍ່? ແກ່ ເພາະວ່າ 8 ໂຕ. ເພິ່ນຈະຕ້ອງແກ່ເນາະພີ່ນ້ອງ. ຈັບໃໝ່ ມຸງນ້ຳບາດານແທນ. ໂດຍ. ເຮົາບໍ່ຮູ້ວ່າເປັນໄມ້ຫຍັງອັນນີ້ ເຮົາຊິຖາມ ໄມ້ກຸ້ງ ໄມ້ກຸ້ງ ໄມ້ກຸ້ງເນາະ. ເອີ. ໂອ້ ໄມ້ກຸ້ງເດີພີ່ນ້ອງ. ໂອ້ ສະເພາະເນາະ ຈັ່ງວ່າງາມເດ້ ໄມ້ກຸ້ງເນາະພີ່ນ້ອງ. 8 ໂຕ. ອັນນີ້ກໍຄືເຮືອນເພິ່ນພີ່ນ້ອງ ທີ່ເຮົານຳສະເໜີວ່າ ເວລາຝົນຕົກ ມັນສະເຂົ້າໄປໄດ້ພີ່ນ້ອງ ແຕ່ຖ້າຝົນຕົກມາຈາກຝັ່ງພຸ້ນນະ ມັນບໍ່ສະ ແຕ່ຖ້າຕົກມາຝັ່ງນີ້ສະແນ່ນອນພີ່ນ້ອງ. ຕອນນີ້ເພິ່ນກຳລັງຊິເອົາເຂົ້າຕະຫຼາດເນາະ. ໄມ້ອັນນີ້ກະຊິນຳມາເຮັດບ່ອນມຸງຫຼັງຄານ້ຳບາດານແມ່ເພິ່ນເນາະພີ່ນ້ອງ ກໍຄືຢູ່ບ່ອນພຸ້ນເນາະ ບ່ອນພຸ້ນນີ້ ກໍຄືບ່າວສັນຍາເພິ່ນນຳໄມ້ມາກ່ອນເນາະ ມື້ອື່ນເພິ່ນກໍຈັ່ງຊິນຳສັງກະສີມານຳຫຼັງ ກໍເຮົາຕ້ອງໄປຖ້າເບິ່ງແລ້ວກໍຕິດຕາມນຳກັນເນາະພີ່ນ້ອງ. ເພິ່ນກຳລັງເອົາໄມ້ລົງຢູ່ 8 ໂຕພີ່ນ້ອງ. ຫົກແລ້ວ ຍັງອີກສອງພີ່ນ້ອງ. ຄົບບາດນີ້ເນາະ. ໂດຍ. ຄົບຕາມຈຳນວນ 8 ໂຕທຸກຄົນເອີຍ. ໂອເຄພີ່ນ້ອງ ຄົບເປັນທີ່ຮຽບຮ້ອຍເນາະ. ກໍຄືເພິ່ນຊິນຳໂຕນີ້ໄປໜອງສົນໃຈຕໍ່ພີ່ນ້ອງ ຊິ ນຳໄມ້ອັນນີ້ໄປໜອງສົນໃຈຕໍ່ເນາະ. ເຮົາຄິດວ່າເພິ່ນຊິມາລົງນີ້ ບໍ່ແມ່ນພີ່ນ້ອງ ກໍຄືເພິ່ນແກ່ເທື່ອດຽວເນາະ. ໂອເຄພີ່ນ້ອງ ເຮົາຊິໄປເບິ່ງແມ່ເພິ່ນເຮັດກິນຕໍ່ເນາະພີ່ນ້ອງເນາະ. ຄົນລະຝ່າຍ ເວົ້າງ່າຍໆ ເພິ່ນໄດ໋. ອັນນີ້ກໍຈະເປັນຜູ້ໃຫຍ່ຈາກ USA ກໍຄືທາງເອື້ອຍເພິ່ນຈາກ USA ເພິ່ນເຮັດນ້ຳມາດົງມາດານໃຫ້ແມ່ ເຈາະນ້ຳບາດານໃຫ້ແມ່ ເພິ່ນຢ້ານມັນເປື່ອຍເນາະ ບໍ່ລະເນາະ. ໂດຍ ເວົ້າງ່າຍໆວ່າຢ້ານນ້ຳບາດານຫັ້ນຕາກແດດຕາກຝົນ. ໂດຍ ເພິ່ນກໍເລີຍວ່າໃຫ້ອັນຊື້ສັງກະສີ ແລ້ວກໍ ໂດຍ ເຂົ້າມາມຸງ. ໂດຍ ເສົານີ້ເຮົາຈະບໍ່ໄດ້ຊື້ ເພາະເພິ່ນວ່າມີແລ້ວເສົາ ເສົາເພິ່ນມີແລ້ວເນາະ ເສົາມີແລ້ວ. ໂອ້ ເຮົາກໍຢາກຖາມຢູ່ວ່າອັນເສົາເພິ່ນຊິຫາຈັ່ງໃດເນາະ. ໂດຍ ແຕ່ວ່າມີແລ້ວ ມີແລ້ວເນາະ. ແມ່ນ ດີ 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 ດີ. ທາງແມ່ເພິ່ນກໍດີອົກດີໃຈເນາະ ດີໃຈເນາະແມ່ເນາະ. ແຕ່ວ່າທາງພໍ່ກໍຍັງບໍ່ສະບາຍເທື່ອເນາະ ຍັງບໍ່ດີສະບາຍເນາະ. ໂດຍ ທຸກຄົນເອີຍ ພໍ່ກໍນອນຢູ່ເທິງເນາະພີ່ນ້ອງ. ໂດຍ ຈັ່ງໃດກໍສູ້ໆເດີແມ່ເດີ. ໂດຍ ເອົາທຸກຄົນ ເຮົາກໍຊິໃຫ້ແມ່ເພິ່ນອວຍພອນໃຫ້ເອື້ອຍເພິ່ນຈາກ USA ອວຍພອນເປັນບໍ່ແມ່? ບໍ່ເປັນ ບໍ່ເປັນເນາະ ອວຍພອນບໍ່ເປັນ ເປັນເວົ້າຕາມລູກເດີ. ຊິໃຫ້ແມ່ເພິ່ນອວຍພອນໃຫ້ເອື້ອຍໃຫຍ່ເພິ່ນເນາະ ຄືວ່າຜູ້ໃຫຍ່ໃຈດີທາງ USA ເນາະ. ເຂົາກໍດີໃຈແຮງເລີຍທຸກຄົນເອີຍ. ໂດຍ ໂດຍ ຂອບໃຈຫຼາຍໆ. ເອົາ ນົບແມ່. ນົບ ເດີ ອັນອວຍພອນໃຫ້ເພິ່ນເດີ. ໂດຍ ສາທຸເດີ ສາທຸເດີ. ລູກຜູ້ຢູ່ USA ລູກຜູ້ຢູ່ USA ຂໍໃຫ້ເຈົ້າຢູ່ດີມີແຮງ ຂໍໃຫ້ເຈົ້າຢູ່ດີມີແຮງ ອາຍຸໝັ້ນຂວັນຍືນ ອາຍຸເຈົ້າໝັ້ນຍືນ ຄວາມເຈັບຢ່າສູ່ໄດ້ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຄວາມໄຂ້ຢ່າສູ່ມີ ຄວາມໄຂ້ຢ່າສູ່ມີ. ສາທຸ ສາທຸ. ເອົາ ທຸກຄົນ ເພິ່ນກໍອວຍພອນບໍ່ຢາກເກັ່ງເນາະ. ໂດຍ ເອົາ ນົບເດີ ບາດນີ້ວ່າສັນຍາຊິອວຍພອນໃຫ້ເພິ່ນອີກເນາະ ບໍ່ລະເນາະ. ໂດຍ ໂດຍ ສາທຸເດີ ເອີຍເດີ ເຈົ້າປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດ ໃຫ້ປາກົດໃນເມືອງຄົນ ຢ່າທຸກຈົນດອກເງິນໃຊ້ ແພສະໄບຫຼືສອຍ ເນັ້ນພອຍຫອຍສັງເດີ ເອີຍເດີ ມະໂນໃນໃຈຫວັງ ຢາກໄດ້ຫຍັງກໍໃຫ້ໄດ້ດັ່ງລົ້ນ ຢ່າຈົນໃຫ້ຜູ້ແນວ ປາດຖະໜາເອົາແກ້ວ ໝາກສິ່ງໂພນິພານ ຢາກໄດ້ຍານກິໂລ ສີ່ໂລກຸດຕະລະເກົ້າ ຄິດຢາກເອົາດວງແກ້ວ ສັບພັນຍູໃຫ້ໄດ້ງ່າຍເດີ ເອີຍເດີ ໃຫ້ໄດ້ເງິນຫຼາຍໆ ຍາມຈະຈັບຈ່າຍໃຊ້ ກຳໄລນັ້ນໃຫ້ຮັ່ງມີ. ສາທຸ ສາທຸ. ເອົາ ທຸກຄົນ ສຳລັບຄລິບນີ້ເຮົາກໍບໍ່ມີຫຍັງຫຼາຍເນາະ ເຮົາກໍຊິໄດ້ຈົບພຽງ ຄືແປັບດຽວພີ່ນ້ອງ ແມ່ເພິ່ນແກງຕົ້ມເປັນທີ່ຮຽບຮ້ອຍເນາະ. ເຮົາບໍ່ຮູ້ຊ້ຳວ່າການຂັ້ນຕອນທີ່ເພິ່ນແກງຫັ້ນ ຂັ້ນຕອນມັນມີອີ່ຫຍັງແດ່ເນາະ. ດຽວເຮົາຊິຂຶ້ນໄປເບິ່ງກັນຢູ່ຖ້ວຍພຸ້ນແຫຼະພີ່ນ້ອງ. ກໍຄືເຮົາມາຕັ້ງແຕ່ປູ້ນ ຕິດພາລະກິດພີ່ນ້ອງເອີຍ ໄປທາງບ້ານນ້ອງຕຸ້ຍເນາະ ໄປບ້ານນ້ອງຕຸ້ຍມາແລ້ວກໍບໍ່ທັນແມ່ເພິ່ນຊ້ຳ ແມ່ເພິ່ນແກງໄວ້ທີ່ຮຽບຮ້ອຍແລ້ວ. ເຮົາຊິຂຶ້ນໄປຫາເພິ່ນຢູ່ເທິງພີ່ນ້ອງ. ປາໂທ້ ພໍ່ເພິ່ນເປັນຈັ່ງໃດພໍ່ ລຸກໄດ້ແລ້ວບໍ່? ໄດ້ ໂດຍ. ກິນເຂົ້າກິນນ້ຳແລ້ວລະ? ກິນແລ້ວ. ພີ່ນ້ອງ ພໍ່ເພິ່ນກິນເຂົ້າແລ້ວນະ. ໂອ້ ແມ່ຕົ້ມຊຸບເນາະນີ້ເນາະ. ຊຸບ. ນີ້ພີ່ນ້ອງ ເມນູ. ໂອ້ ເອົາໝາກຫຸ່ງໃຫ້ອີກ. ທັງໝາກຫຸ່ງທັງກົບ ໝາກຫຸ່ງກົບພ້ອມບາດນີ້. ບໍ່ ເອົາໄວ້ໃຫ້ພໍ່ແດ່ເດີ ພໍ່ເປັນໄຂ້ຫັ້ນ. ໂດຍ ໂດຍ ຢາກໃຫ້ເອົາໄວ້ໃຫ້ພໍ່ເພິ່ນແດ່ເນາະ ພໍໄດ້ກິນເຂົ້າແລ້ວກໍກິນຢາເນາະ. ແມ່ນຫັ້ນລະ ແມ່ເພິ່ນຊິແບ່ງໝາກຫຸ່ງພ້ອມ. ໝາກຫຸ່ງກໍໃຫ້ ໝາກຫຸ່ງກໍໃຫ້ ກົບກໍໃຫ້. ປາ ເພິ່ນໃຈດີພີ່ນ້ອງ ຄອບຄົວເພິ່ນໃຈດີເນາະ. ດຽວເຮົາຊິມາຊີມກັບເຂົ້າທີ່ແມ່ເພິ່ນເຮັດເນາະ. ເຮົາບໍ່ໄດ້ໃຫ້ເບິ່ງຊ້ຳວ່າແມ່ເພິ່ນເຮັດແນວໃດເນາະ. ເຮົາມາບໍ່ທັນ. ສຸກຮຽບຮ້ອຍ ກິນເບິດແຫຼະ ນ້ອງໄຂ່ມຸກ ກິນແຫຼະ. ໂອ້ ກິນກໍບໍ່ຖ້າເນາະ. ປາດ ພໍດີເຄິ່ງຖົງຢາງພີ່ນ້ອງ. ບໍ່ເອົາໄວ້ໃຫ້ພໍ່ເພິ່ນແດ່ບໍ່ນີ້? ບໍ່. ພໍ່ເພິ່ນບໍ່ສະບາຍເນາະ. ບໍ່ວ່າເພິ່ນຊິໄປເຍືອງອີກ ຢ່າໄປເດ້ ບໍ່ສະບາຍເດ້. ວ່າຈະໄປນະ ຊ່ວຍມາລຸກເອງ ບໍ່ ຂ້ອຍບໍ່ລຸກ. ໂອ້ ໂດຍ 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 ໂດຍ. ບໍ່ໄປໄດ້ບັດນີ້ໄດ໋. ອັນວ່າຝົນຕົກເດ້ ຄັນຝົນບໍ່ຕົກຫ້ຳມັນບໍ່ເປັນຫຍັງ. ຝົນຕົກຫ້ຳບໍ່? ໄປຕອນຝົນຕົກກົບຈັ່ງໃດລູກເອີຍ. ໂອ້ ກົບນີ້ເພິ່ນໄປເຍືອງຕອນຝົນຕົກເນາະພີ່ນ້ອງ. ເອັນເອ ຄັນມົກວ່າຢ່າໄປເດີເພາະ ໄອ້ໄຂ່ມຸກກໍຊິເປັນໄຂ້ລະ ເບິ່ງລູກ. ນ້ອງໄຂ່ມຸກກໍຊິເປັນໄຂ້ອີກແຫຼະ. ກິນຢາລັດໄວ້ເດີ. ນັ້ນໄດ໋ ໄຂ້ນີ້ ໃຫ້ນ້ອງເພິ່ນກິນຢາລັດໄວ້ເດີ. ຄັນມັນເປັນໜັກແລ້ວມັນຊິຍາກເນາະ ກິນຢາຕັ້ງແຕ່ບໍ່ທັນໄດ້ເປັນເນາະ. ເຮົາຊິຂໍອະນຸຍາດກິນເຂົ້າກ່ອນເດີພີ່ນ້ອງເດີເນາະ. ຂໍອະນຸຍາດຊີມກ່ອນຈັກໜ່ອຍ. ມາ ວ່າສັນຍາກິນເຂົ້າ. ເອົາ ກິນ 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 ກິນ. ຊີມກ່ອນພີ່ນ້ອງ. ນ້ອງຂໍຊີມເດີ. ອີນາງໄຂ່ມຸກເຮັດ. ອໍ ໄຂ່ມຸກບໍ່ເຮັດ. ປ້າ ນ້ອງໄຂ່ມຸກບໍ່ເຮັດອັນນີ້ຮະ. ໂອ້ຍ ມາພີ່ນ້ອງກິນເຂົ້ານຳກັນມາ. ເອົາ ບໍ່ເຄີຍກິນ. ນ້ອງໄຂ່ມຸກເພິ່ນເຮັດ. ບໍ່ເຄີຍກິນ ອັນນີ້ເພິ່ນເປົ່າ ແລ້ວກໍເລີຍບໍ່ໄດ້ກິນເນາະ. ລະທຸກຄົນ ຫຼັງຈາກທີ່ເຮົາກິນເຂົ້າແລ້ວ ປາດ ພີ່ນ້ອງເອີຍ ແຊບເນາະ ນ້ອງໄຂ່ມຸກແກງ ແລະ ນ້ອງໄຂ່ມຸກເຮັດແຊບແຊບ ພີ່ນ້ອງ. ໂອ້ຍ ຢາກໃຫ້ພີ່ນ້ອງ FC ໄດ້ຊີມນຳກັນເນາະ. ແລ້ວກະເຮົາຊີມແລ້ວ ແລ້ວກະເພິ່ນຍັງມີໃຈດີອີກພີ່ນ້ອງ ມີຂອງຝາກກະຄືໝາກຫຸ່ງ ແລ້ວກະກົບພີ່ນ້ອງ. ວ່າຢາກໃຫ້ພໍ່ເພິ່ນເອົາໃຫ້ກິນ ແຕ່ວ່າແມ່ເພິ່ນວ່າເອົາໄປເລີຍເນາະລູກເນາະ ວ່າໃຫ້ລູກເອົາມືກິນເນາະ. ທາງເຮົາກໍຂໍຂອບອົກຂອບໃຈແມ່ເພິ່ນຫຼາຍໆ ພີ່ນ້ອງເອີຍ. ວ້າໂທ້ ເພິ່ນເຮັດກິນແລ້ວ ແລ້ວກໍຍັງໃຫ້ເຮົາພ້ອມເນາະ. ກໍຖືວ່ານີ້ລະທຸກຄົນ ພາບລວມໃນເຮືອນຂອງເພິ່ນກະຝົນສະເນາະ ຝົນສະພີ່ນ້ອງນີ້. ທາງເຮົາກະຂໍຂອບອົກຂອບໃຈແມ່ເພິ່ນອີກເປັນເທື່ອໜຶ່ງເນາະ. ປ້າດ ຫຼາຍອີ່ຫຼີພີ່ນ້ອງເພິ່ນໃຫ້ເນາະ. ເອົາລະທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ. ມາ ຕອນນີ້ກໍບ່າວຫຼ້າຊິຂໍປິດຄລິບພຽງເທົ່ານີ້ເນາະ. ຕິດຕາມກັນໃນຄລິບຕໍ່ໄປເນາະພີ່ນ້ອງເນາະ. ສຳລັບຄລິບນີ້ບ່າວຫຼ້າຊິຂໍກ່າວຄຳວ່າ ສະບາຍດີ ສະບາຍດີພີ່ນ້ອງເອີຍ.